ເອົາ ສະບາຍດີພີ່ນ້ອງ ສະບາຍດີທຸກຄົນ ສະບາຍດີ ສະບາຍດີ ສະບາຍດີ. ຕອນນີ້ເວລາ 10 ໂມງພີ່ນ້ອງເອີຍ ພະນັກງານມາເຕັມພີ່ນ້ອງເອີຍ. ເຕັມຄືເກົ່າ ເຕັມຄືເກົ່າ. ຮ້ອນແດດແທ້ບັດນີ້ ຮ້ອນໆໜາວໆຢູ່ພີ່ນ້ອງເອີຍ. ເອົາ ທັກທາຍສະບາຍດີກ່ອນຕອນສວຍພີ່ນ້ອງເອີຍ. ຕອນນີ້ເວລາ 10 ໂມງແລ້ວ 10 ໂມງ ເຕັມຄືເກົ່າເຊັ່ນເຄີຍພີ່ນ້ອງເອີຍ ໝົດສອງຂໍ້. ເດ້ ຄອກໜຶ່ງ ຄອກສອງພີ່ນ້ອງເອີຍ. ຕອນນີ້ປ່ຽນພີ່ນ້ອງເອີຍ ໄດ້ຕິດປ້າຍຢູ່ຫັ້ນແຫຼະ ຫ້າມຈອດລົດ ທຸກໆທ່ານ ຜູ້ທີ່ໃຊ້ບໍລິການຢູ່ນີ້ພີ່ນ້ອງເອີຍ ໃຊ້ໄດ້ ແຕ່ວ່າຫ້າມຈອດລົດຢູ່ຫັ້ນເນາະ. 10 ໂມງ 10 ໂມງປາຍແລ້ວພີ່ນ້ອງເອີຍ 10 ໂມງ 11 ໂມງກະຊິໄດ້ກິນເຂົ້າອີກ. ໂອ້ ເຂົາບໍ່ຢາກອອກ ທຸກຄົນເອີຍເນາະ. ໂອ້ ໂຮງແຮມທາງຫຼັງຫັ້ນພີ່ນ້ອງເອີຍ ແລ້ວແຫຼະ ຢາມີເນາະ. ໂອ້ ອະລັງການຂະໜາດພີ່ນ້ອງເອີຍ. ເຂດນີ້ມີແຕ່ຄົນຈີນມາສ້າງລາຍໄດ້ ຫຼືວ່າເຮັດທຸລະກິດນີ້ແຫຼະພີ່ນ້ອງເອີຍ. ນີ້ ອັນນີ້ມາອີກແລ້ວ. ທັກທາຍສະບາຍດີຍາມຕອນສວຍພີ່ນ້ອງເອີຍ. ທາງໜ້າກໍແລ້ວແຫຼະພີ່ນ້ອງເອີຍ ແຂວງຢູນນານເນາະ. ອີກບໍ່ດົນກໍໄດ້ເປີດ. ທາງໜ້າກໍມີ ທາງຫຼັງກໍມີພີ່ນ້ອງເອີຍ. ເຮົາຢູ່ທາງຂ້າງ ເຮັດຢູ່ໂຮງແຮມຊຽງຊາງຄືເກົ່າເຊັ່ນເຄີຍພີ່ນ້ອງເອີຍ ຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ທັກທາຍສະບາຍດີ. ຕອນນີ້ເວລາ 10 ໂມງປາຍ ຂອງວັນທີ 13. ມື້ເຊົ້ານີ້ກໍອັບເດດເທື່ອໜຶ່ງແລ້ວພີ່ນ້ອງເອີຍ. ທັກທາຍສະບາຍດີ ອັບເດດອີກເທື່ອໜຶ່ງເນາະ ທຸກໆທ່ານເລີຍ ທີ່ລໍຖ້າຮັບເບິ່ງຮັບຊົມຄລິບບ່າວແສນເມືອງສະຫຼານ້ອຍຄືເກົ່າເຊັ່ນເຄີຍເນາະ. ຕອນນີ້ລົດຈັກເຕັມຄືເກົ່າພີ່ນ້ອງເອີຍ. ມີຮຽບຮ້ອຍ ຫຼາຍ ຫຼາຍກວ່າໝູ່ລະແມ່ນຮຽບຮ້ອຍພີ່ນ້ອງເອີຍເນາະ. ມີລົດໄຟຟ້າ ມີລົດ ໂອ້ ໝໍນີ້ບໍ່ທັນໄດ້ເມືອພີ່ນ້ອງເອີຍ. ໄປມື້ວານນີ້ສາກລົດໃຫ້ມັນ ຍັງບໍ່ເມືອ ຄົນຈີນ. ໂອ້ ເຂົ້າໄປເບິ່ງຢູ່ປ້ອມກ່ອນ. ວ້າຍ ຜູ້ສາວລໍຖ້າເບິ່ງ. ຜູ້ສາວເຮົາມັກຍ່າງ ເຮົາມັກອັນນັ້ນ ບໍ່ເຫັນແລ້ວເດ້ດຽວນີ້ເນາະ. ໂອ້ຍ ເມືອແລ້ວ ເສຍດາຍມັນເດ້ ຄິດວ່າມັນໄປໄວເພິ່ນ ເນາະ. ເມືອຫາຜູ້ບ່າວມັນບໍ່ ຫຼືວ່າຜົວມັນ. ໂອ້ຍ ນີ້ໆໆໆ ພີ່ນ້ອງເອີຍ ນີ້ໆໆໆ ມາເບິ່ງສະພາບ ສະຖານະການຢູ່ໃນມຸ້ງນອນຂອງພະນັກງານເຮັດວຽກພີ່ນ້ອງເອີຍ. ອັນນີ້ຈະເປັນປ້ອມ ແຕ່ກີ້ເປັນທາງເທິງ ດຽວນີ້ເປັນທາງຂ້າງອີກພີ່ນ້ອງເອີຍ. ມີໝູ່ນອນຜູ້ໜຶ່ງຢູ່ນີ້. ຕອນເຊົ້າກະໜາວພີ່ນ້ອງເອີຍ ບັດສວຍມາໜ້ອຍໜຶ່ງກະອາດຈະຮ້ອນໜ້ອຍໜຶ່ງພີ່ນ້ອງເອີຍ. ເຂດຊັງຈຽງນີ້ ໂອ້ ຫຼູຫຼາຫຼາຍພີ່ນ້ອງເອີຍ. ຈີນມາສ້າງທຸລະກິດຢູ່ໃນປະເທດລາວ ກໍມີຈະເລີນກ້າວໜ້າພີ່ນ້ອງເອີຍ. ຕໍ່ໆໄປ 27 28 ຊິວ່າຈັ່ງໃດພີ່ນ້ອງເອີຍ ຊິປະມານນີ້ເນາະ. ທີ່ໜັກກວ່າໝູ່ກໍແມ່ນຊັງຈຽງພີ່ນ້ອງເອີຍ ບໍ່ມີຄົນລາວມາເຮັດທຸລະກິດເລີຍພີ່ນ້ອງເອີຍ ມີແຕ່ຄົນຈີນ. ກໍບໍ່ວ່າຫຍັງພີ່ນ້ອງເອີຍ ເຮົາກໍຊຸມື້ນີ້ກໍຈະໄດ້ຢູ່ນຳຈີນເນາະ ເປັນພະນັກງານຈີນ ເປັນລູກນ້ອງເຂົາ ປະຕິບັດຕາມຄຳມັນແນະນຳ ໄປເຮັດວຽກ ມັນກໍເອົາເງິນໃຫ້ພີ່ນ້ອງເອີຍ ກໍໄດ້ຢູ່ ພໍໄດ້ຢູ່ໄດ້ກິນນີ້. ຊຸມື້ນີ້ກໍອາດຈະເປັນປະມານນີ້ພີ່ນ້ອງເອີຍເນາະ. ໂອ້ ສວຍມາກກະຮ້ອນພີ່ນ້ອງເອີຍ. ບ່ອນຢູ່ບ່ອນກິນພີ່ນ້ອງນີ້ເນາະ ບ່ອນຢູ່ບ່ອນກິນນີ້ນະ. ເອົາເຂົ້າມາທີ່ເຮືອນ ແລ້ວມາກິນຢູ່ນີ້ພີ່ນ້ອງເອີຍ. ຢ່າແມ່ມັນ ເປັນຈັ່ງໃດ ສູ້ໆກັນໄປພີ່ນ້ອງເອີຍເນາະ. ທຸກຢ່າຟ້າວໄຫ້ ໄດ້ຢ່າຟ້າວຫົວ ກໍຄືຄຳໂບລານເວົ້າພີ່ນ້ອງເອີຍ. ລົດຈັກຕອນນີ້ເຕັມອະຍະພີ່ນ້ອງເອີຍ. ຈັກໜ້ອຍກໍຈອດພີ້ແຫຼະ ຮອດ ຂ້ອຍນັ່ງພີ້ແຫຼະພີ່ນ້ອງເອີຍເນາະ. ເຖິງຊິມີສ່ຳໃດກໍຢ່າປະໝາດພີ່ນ້ອງເອີຍ ເວລາລົງກໍລົງ. ຄືທຸລະກິດຊຸມື້ນີ້ ຄາວແຕ່ກີ້ກໍເງິນລ້ານໜຶ່ງສອງລ້ານກໍພໍຢູ່ໄດ້ພີ່ນ້ອງເອີຍ. ດຽວນີ້ ໂອ້ ບໍ່ໄດ້ແຫຼະເນາະ ເງິນເຟີ້ຫຼາຍ ກໍບໍ່ຢາກເວົ້າເຖິງພີ່ນ້ອງເອີຍເນາະ ເລື່ອງການທຸລະກິດຊຸມື້ນີ້. ຄັນເວົ້າເຖິງກໍແມ່ນຖືກ ຊິຜິດທາງລັດທາງການພຸ້ນເດ້ພີ່ນ້ອງເອີຍເນາະ. ເຮົາກໍບໍ່ເວົ້າເຖິງ ແຕ່ວ່າເຮົາກໍເວົ້າຄ່າວໆຊື່ໆພີ່ນ້ອງເອີຍເນາະ. ທຸລະກິດຊຸມື້ນີ້ ແຕ່ກີ້ ຄັນເງິນເດືອນສ່ຳຊຸມື້ນີ້ພີ່ນ້ອງເອີຍ ກໍຈະໄດ້ຫຼາຍເຕີບ ຈະໄດ້ເກັບເງິນຫຼາຍເຕີບພີ່ນ້ອງເອີຍ. ແຕ່ຊຸມື້ນີ້ ຖ້າວ່າເຮັດວຽກໄດ້ເງິນບໍ່ ກໍໄດ້ຢູ່ພີ່ນ້ອງເອີຍ ແຕ່ວ່າກໍເບິດອີກເນາະ ເພາະວ່າມື້ລະແສນສອງແສນພຸ້ນເດ້ ເອົາກິນຈັ່ງໄດ້ອີ່ມພີ່ນ້ອງ. ບໍ່ຄືສະໄໝກ່ອນສະໄໝກີ້ພີ່ນ້ອງເອີຍ 10 20 ພັນ ຫຼືວ່າ 50 ພັນ ກະໄດ້ໝົດມື້ແຫຼະພີ່ນ້ອງເອີຍ. ຊຸມື້ນີ້ເງິນແສນໜຶ່ງກະ 30 ພັນເນາະ ລ້ານໜຶ່ງກະສ່ຳແສນໜຶ່ງ ກະຄືເຫັນພີ່ນ້ອງເອີຍ ທຸລະກິດ ເງິນເຟີ້ວ່າຊັ້ນຊະ. ດຽວນີ້ເຮົາປະຈຳການປະຕິບັດຕາມບໍລິສັດທີ່ວາງໃຫ້ ໃຫ້ປະຈຳຢູ່ໃສກໍໄປ ເຂົາວາງຢູ່ໃສກໍໄປພີ່ນ້ອງເອີຍເນາະ. ເຮົາກໍເປັນພະນັກງານຂອງພັກຂອງລັດເຄິ່ງໜຶ່ງພີ່ນ້ອງເອີຍເນາະ ເພາະວ່າເຮົາກໍຂຶ້ນນຳພວກຕຳຫຼວດທະຫານຄືກັນພີ່ນ້ອງເອີຍເນາະ. ເຮົາກໍໄປປະຈຳໜ້າທີ່ ມີສິດບອກເຂົາ ມີສິດແນະນຳວຽກ ແນະນຳບ່ອນທີ່ສະຖານທີ່ ຄືວ່ານີ້ນີ້ພີ່ນ້ອງເອີຍ ຄືຈຸດນີ້ ອັນ ແນະນຳໃຫ້ເຂົາຈອດລົດເປັນລະບຽບ ເພື່ອຮັບປະກັນຄວາມປອດໄພເນາະ. ເຮົາກະ ຄັນຈອດບໍ່ເປັນລະບຽບກະ ຖ້າເຂົາຕຳກັນມາ ສ່ຽວກັນມາ ເຮົາກະຊິໄດ້ຮັບຜິດຊອບພີ່ນ້ອງເອີຍ. ຕ້ອງຈັດລົດດີໆ ຕ້ອງເປັນລະບຽບ ເຮົາເຮັດວຽກກໍເປັນລະບຽບວິໄນພີ່ນ້ອງເອີຍ. ຖ້າວ່າບໍ່ເປັນລະບຽບ ເຂົາກໍຊິປັບ ຕັດເງິນຕັດຄຳ ຄືຕຳຫຼວດທະຫານຄ້າຍດຽວພີ່ນ້ອງເອີຍເນາະ. ຖ້າວ່າທຸກທ່ານເຫັນຄລິບນີ້ກໍຢ່າລືມກົດໃຈ ກົດກະດິ່ງ ບ່າວເຊນເມືອງຝາກ. ມື້ນີ້ເຮົາກໍເປີດຊ່ອງໃໝ່ເນາະ ຊ່ອງເກົ່າກໍຖືກໂທລະສັບ ເພວ່າຊັ້ນຊະ. ເຮົາກໍບໍ່ຮູ້ຊິເຮັດຈັ່ງໃດພີ່ນ້ອງເອີຍ ກູ້ຄືນກໍບໍ່ໄດ້ ມີແຕ່ຕັ້ງໃໝ່ ແຕ່ວ່າກໍຊື່ເກົ່າຫັ້ນແຫຼະ. ທຸກທ່ານກໍຄືຊິໄດ້ຮູ້ໄດ້ເຫັນພີ່ນ້ອງເອີຍເນາະ. ກໍຊິປະມານນີ້ ຕອນສວຍໆ ອີກ 20-30 ນາທີກໍໄດ້ຊິກິນເຂົ້າສວຍແລ້ວພີ່ນ້ອງເອີຍ. ເອົາ ທັກທາຍສະບາຍດີທຸກທ່ານ.